ໃຫ້ຊື່ເລື່ອງຕໍ່ໄປມາວ່າ ຕົ້ນກຳເນີດ. ຕົ້ນກຳເນີດວ່າຊັ້ນ ຕົ້ນກຳເນີດອີ່ຫຍັງ ມາຟັງກັນຄັກໆ. ຢູ່ໂຮງຮຽນແຫ່ງໜຶ່ງ ອາຈານນີ້ກໍເປັນຄົນຕຸ້ຍ ອຸ້ຍລຸ້ຍ ອຸດົມສົມບູນວ່າຊັ້ນສະ. ໄດ້ເວົ້າກ່ຽວກັບບົດຮຽນຄວາມຮູ້ຮອບຕົວໃຫ້ລູກສິດວ່າ ພວກນ້ອງທັງຫຼາຍ ຮູ້ບໍ່ວ່າຕົ້ນກຳເນີດມະນຸດເຮົານີ້ມາຈາກສັດຊະນີຄົນ ຫຼືວ່າຈາກລີງຫັ້ນໃດນີ້ໄດ ວ່າຊັ້ນສະ. ອາຈານຖາມປຶບ ນາງຈັນນາມສົມມຸດ ໄດ້ຍິນຈັ່ງຊັ້ນກະເຂົ້າໃຈແລ້ວເນາະວ່າອາຈານເວົ້າຖືກຕ້ອງ. ຫຼາຍຄົນກໍວ່າເຫັນດີເປັນເອກະພາບ ມະນຸດຕົ້ນກຳເນີດຈາກສັດຊະນີຄົນ. ທ້າວໄທນາມສົມມຸດຊະແລ້ວ ນັ່ງຢູ່ແຈສັງເກດເບິ່ງອາຈານແລ້ວເວົ້າຂຶ້ນວ່າ ອາຈານ ນ້ອງຂໍເວົ້າຄືແນວນີ້ເນາະ ມັນແມ່ນບໍ່ ມາຈາກສັດຊະນີຄົນນີ້ ບໍ່ແມ່ນຕົ້ນກຳເນີດຜູ້ຊາຍເຮົານີ້ມາແຕ່ກະຮອກບໍ່ເນາະ? ທາງຫົວອາຈານນີ້ກໍໃຈຮ້າຍແລ້ວ ເມື່ອລູກສິດເວົ້າແນວນັ້ນ ເວົ້າຂຶ້ນ ເອົາ ເຈົ້າແມ່ນວ່າເປັນຈັ່ງຊັ້ນ ອັນເຈົ້າກໍໄດ້ເບິ່ງບົດຮຽນຢູ່ບໍ່ເຖົ້າ? ວ່າໄປສັງວ່າຕົ້ນກຳເນີດຜູ້ຊາຍມາແຕ່ໂຕກະຮອກ. ທ້າວໄທກໍບໍ່ຫຼາຍເລື່ອງ ອະທິບາຍໄປວ່າ ເອົາ ມັນຊິບໍ່ແມ່ນຫຍັງໃດອ້າຍເອີຍ ອັນຜູ້ຊາຍນອນໂກນກໍ ຄືອາຈານນີ້ຕຸ້ຍຈັ່ງຊີ້ຍັງໂກນແຮງ.